ໂອກາດຕໍ່ໄປເຮົາກໍຈະໄດ້ເຂົ້າສູ່ພະຄຳຂອງພະເຈົ້າໃນນ້ຳພະໄທຂອງພະເຈົ້າທີ່ຢາກໃຫ້ເຮົາເຮັດເນາະ. ຂໍໃຫ້ເຮົາເບິ່ງອ່ານໜັງສືອົບພະຍົບນີ້ ບົດທີ 23 ຂໍ້ທີ 25 ເນາະ. ຂອບຄຸນພໍ່ເຖົ້າເດີ ມາແວ່ງານຂອບຄຸນຢູ່ເຮືອນພີ່ນ້ອງຢູ່ບ້ານໂພໄຊ. ຊື່ອົບພະຍົບນີ້ເນາະ ເດີມເພິ່ນ ແລະ ແຕ່ກຳມະການມາ ຖາມມາ ອົບພະຍົບນີ້ ບົດທີ 23 ຂໍ້ທີ 25 ໄດ້ໃຫ້ເຮົາໄດ້ເຂົ້າໃຈວ່າພະເຈົ້າພໍພະໄທແນວໃດ ເພື່ອເຮົາຈະພອນ ຄວາມອຸດົມສົມບູນ ເຮົາເຮັດ ເມື່ອເຮົາໄດ້ຮັບແລ້ວ ເຮົາກໍສົມຄວນເຮົາຈະນະມັດສະການເພິ່ນເນາະ. ເມື່ອເຮົາອ່ານໃນຂໍ້ 25 ຖ້າພວກເຈົ້ານະມັດສະການພະເຈົ້າຢາເວ ພະເຈົ້າຂອງພວກເຈົ້າ, ເຮົາກໍຈະອວຍພອນພວກເຈົ້າບໍລິບູນໄປດ້ວຍອາຫານການກິນ ແລະ ນ້ຳດື່ມ, ທັງຈະເປັນບັນດານໃຫ້ພວກເຈົ້າພົ້ນຈາກຄວາມເຈັບໄຂ້ໄດ້ປ່ວຍທຸກຊະນິດ. ຂອບຄຸນພະເຈົ້າ. ຈັ່ງຊັ້ນຄືແມ່ໃຫຍ່ນາງກໍໄດ້ຈັດງານຂອບຄຸນພະເຈົ້າຢູ່ໃນສະຖານທີ່ນີ້, ເພິ່ນໄດ້ເປີດບ້ານເປີດໃຈທຸກຢ່າງເພື່ອການຖວາຍນະມັດສະການພະເຈົ້າ, ເພື່ອຕ້ອງການຄືໃຫ້ພະເຈົ້າອວຍພະພອນ. ຄວາມພອນຂອງພະເຈົ້າຈະມາເຖິງເຮົາເມື່ອເຮົາໄດ້ເຮັດທຸກຢ່າງຖືກຕ້ອງຕາມນ້ຳພະໄທຂອງພະເຈົ້າ, ເຮັດດ້ວຍນ້ຳໜຶ່ງໃຈດຽວກັນ ເປັນຄວາມຖືກຕ້ອງປອງດອງເນາະ. ໜັງສືຄຳເພງບົດ 133 ບອກວ່າ ຄວາມຮັກແທ້ອ້າຍເອີຍນ້ອງເນາະ, ຄວາມຮັກສ້າງສຸກໃຈອີ່ຫຼີ ສ້າງດີແທ້ໆ. ຖ້າໃຫ້ຄົນຂອງພະເຈົ້າຢູ່ນຳກັນ ຮ່ວມກັນເປັນນ້ຳໜຶ່ງໃຈດຽວ ລະຫວ່າງແມ່ລູກຫຼານທຸກຄົນ ຮັກແມ່ຮັກອ້າຍເອື້ອຍນ້ອງ ມີຄວາມຮັກນີ້ຢູ່ໃນຄອບຄົວ ຢູ່ໃນຕະກຸນຂອງເຮົາ ກໍເກີດເປັນພະພອນ ເກີດເປັນພະພອນຢ່າງມາກມາຍຫຼາຍ.